ສະບາຍດີ, ມື້ນີ້ເຮົາມາຮຽນຮູ້ກ່ຽວກັບການລິງຈາກເມນູ. ອີກຕົວຢ່າງ ເຮົາກົດນິວນີ້ ເຮົາມັນຈະເຕັ້ນໄປຫາຄຳວ່າ products ນີ້ເນາະ, products ຕົວນີ້. ໂອເຄ ວິທີການຂຽນກໍຄືລັກສະນະກະກົດເມົາສ໌ຂ້າງຂວາເນາະ, ໃສ່ເປັນ event ເນາະ, event action, action performed ແລ້ວກໍຂຽນໃສ່ບ່ອນນີ້ເນາະ. ຂຽນຊິ dispose ເນາະ ຄືໃຫ້ມັນປິດໄປເນາະ, ໃຫ້ເຕັມ Windows ຕົວນີ້ນີ້ປິດໄປເນາະ. ໃຫ້ຕົວໃໝ່ເກີດຂຶ້ນມາກໍຂຽນຈັ່ງຊີ້ new ຫຍັງກໍ new products ຈັ່ງຊີ້ເນາະ, ແລ້ວກໍ set visible ເນາະ, ໃສ່ຄຳວ່າ true ຈັ່ງຊີ້ເນາະ. ໃສ່ສ່ຳນີ້ເນາະ ແລ້ວມັນຈະເຕັ້ນໄປຫາໂຕໜ້ານີ້ເນາະ. ຈາກນັ້ນກໍປິດໜ້າເກົ່າ, ເພາະວ່າ dispose ຄືປິດໜ້າເກົ່າເນາະ. ໂອເຄ save ແລ້ວກໍລອງ run ເບິ່ງເນາະ, run file. ເຮົາຊິໄດ້ຕົວນີ້ມາເນາະ, ແລ້ວເຮົາຈະເຫັນຂຽນຄລິກຕົວນີ້ ກົດວ່າ new ຈັ່ງຊີ້ ກໍເຕັ້ນໄປຫາໜ້າໃໝ່ທັນທີເນາະ, ໂດຍໜ້ານັ້ນກໍປິດໄປເນາະ. ໂອເຄ ຊິມີຈັ່ງຊັ້ນເນາະ. Take care.